ທ່ານຜູ້ຊົມ, ໃນວັນທີ 13 ພະຈິກ 2025 ໃນໂອກາດເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານ ໂຫ ດຶກ ຟຶກ ຮອງນາຍົກລັດຖະມົນຕີແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໄດ້ໄປຕິດຕາມໂຄງການກໍ່ສ້າງສວນສາທາລະນະມິດຕະພາບລາວ-ຫວຽດນາມ ຢູ່ບ້ານດ່ານຊ້າງ ເມືອງໄຊທານີ ນະຄອນຫຼວງວຽງຈັນ ແລະ ໄປຢ້ຽມຊົມຫໍພິພິທະພັນສິລະປະລາວ. ຕາງໜ້າບໍລິສັດກໍ່ສ້າງບິນດ່ວນ 11 ຫວຽດນາມ ໄດ້ລາຍງານໃຫ້ຮູ້ວ່າ ໂຄງການກໍ່ສ້າງສວນສາທາລະນະມິດຕະພາບລາວ-ຫວຽດນາມ ໄດ້ລົງມືກໍ່ສ້າງໂຄງການໃນຕົ້ນເດືອນມັງກອນປີ 2025 ເຊິ່ງປະຕິບັດຕາມການຕົກລົງຂອງສອງພັກ, ສອງລັດຖະບານ ແລະ ກົມການເມືອງຂອງສອງປະເທດລາວ-ຫວຽດນາມ ວ່າດ້ວຍການກໍ່ສ້າງສວນສາທາລະນະມິດຕະພາບລາວ-ຫວຽດນາມ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອເປັນສັນຍະລັກແຫ່ງຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ. ມາຮອດປັດຈຸບັນ, ໂຄງການກໍ່ສ້າງສວນສາທາລະນະມິດຕະພາບລາວ-ຫວຽດນາມ ໄດ້ສຳເລັດໜ້າວຽກບັນລຸຫຼາຍກວ່າ 80 ສ່ວນຮ້ອຍ, ເປັນໂຄງການໜຶ່ງທີ່ມີຄວາມໝາຍສຳຄັນທາງດ້ານປະຫວັດສາດ, ເປັນສັນຍະລັກແຫ່ງການພົວພັນມິດຕະພາບແບບພິເສດ ແລະ ຍິ່ງໃຫຍ່ ລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ. ໂຄງການດັ່ງກ່າວມີເນື້ອທີ່ທັງໝົດ 3 ເຮັກຕາ, ໂດຍມີຮູບປັ້ນຂອງປະທານໄກສອນ ພົມວິຫານ, ປະທານສຸພານຸວົງ ແລະ ປະທານໂຮຈິມິງ ຕັ້ງຢູ່ເທິງແທ່ນຫີນອ່ອນທັງສອງຂ້າງ ແລະ ເບື້ອງຫຼັງຝາແກະສະຫຼັກຮູບພາບທີ່ສະແດງເຖິງວັດທະນະທຳ, ການດຳລົງຊີວິດ ແລະ ການຮ່ວມສຳພັນສູ້ຮົບທີ່ໂດດເດັ່ນຫາຍາກຂອງປະຊາຊົນສອງຊາດລາວ-ຫວຽດນາມ ຢ່າງອົງອາດກ້າຫານ ແລະ ສວຍງາມ. ໜ້າວຽກປັດຈຸບັນແມ່ນສຸມໃສ່ການປັບທັດສະນີຍະພາບໃຫ້ສວຍງາມ, ຕົບແຕ່ງອາຄານບໍລິຫານ, ສະຖານທີ່ຕ້ອນຮັບແຂກ, ຫ້ອງນ້ຳສາທາລະນະ, ອ່າງນ້ຳຕົກ, ສະຖານທີ່ພັກຜ່ອນ, ສະໜາມຫຼິ້ນເດັກນ້ອຍ, ລະບົບໄຟຟ້າແສງສະຫວ່າງ. ພາຍຫຼັງການກໍ່ສ້າງສຳເລັດ, ສວນແຫ່ງນີ້ຈະກາຍເປັນໜຶ່ງໃນສວນສາທາລະນະສີຂຽວຂອງນະຄອນຫຼວງວຽງຈັນ, ເປັນບ່ອນຈັດກິດຈະກຳຕ່າງໆ ໃຫ້ປະຊາຊົນໄດ້ມາພັກຜ່ອນ, ອອກກຳລັງກາຍ, ພ້ອມທັງໄດ້ຮຽນຮູ້ເຖິງມູນເຊື້ອປະຫວັດສາດການພົວພັນຮ່ວມມື, ຄວາມສາມັກຄີພິເສດ ແລະ ຍິ່ງໃຫຍ່ຂອງສອງຊາດລາວ-ຫວຽດນາມ. ຫຼັງຈາກນັ້ນ, ຄະນະຜູ້ແທນໄດ້ໄປຢ້ຽມຊົມຫໍພິພິທະພັນສິລະປະລາວ ທີ່ຕັ້ງຢູ່ບ້ານໂນນສະອາດ ເມືອງໄຊທານີ, ມີເນື້ອທີ່ທັງໝົດ 80 ເຮັກຕາ, ຖືເປັນສະຖານທີ່ທີ່ຮວບຮວມຜົນງານສິລະປະກຳ, ໂດຍສະເພາະແມ່ນການແກະສະຫຼັກໄມ້, ວັດທະນະທຳ ແລະ ປະເພນີອັນດີງາມຂອງປະຊາຊົນລາວບັນດາເຜົ່າ, ເຊິ່ງໄດ້ສະທ້ອນໃຫ້ເຫັນເຖິງຄວາມງົດງາມ, ຝີມືອັນປານີດ, ລະອຽດອ່ອນ, ຄວາມສະຫຼັບຊັບຊ້ອນທາງວິຈິດສິນຂອງນາຍຊ່າງ ທີ່ເຕັມໄປດ້ວຍຄວາມໝາຍອັນເລິກເຊິ່ງ, ໄດ້ບັນຍາຍເຖິງວິຖີຊີວິດ, ຄວາມສັດທາ, ຄວາມຝັນ, ຄວາມມຸ່ງມາດປາດຖະໜາຂອງປະຊາຊົນລາວ ແລະ ຄວາມງົດງາມດັ່ງກ່າວ ໄດ້ຖືກຖ່າຍທອດໃຫ້ເປັນຜົນງານທີ່ສາມາດສຳຜັດ ແລະ ຈັບຕ້ອງໄດ້ທີ່ຫໍພິພິທະພັນແຫ່ງນີ້. ພ້ອມດຽວກັນ, ຍັງເປັນສະຖານທີ່ທ່ອງທ່ຽວ ແລະ ແຫຼ່ງຮຽນຮູ້ເຖິງປະຫວັດສາດ, ວັດທະນະທຳ, ສິລະປະລາວ ໃຫ້ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ໃນແຕ່ລະມື້ໄດ້ຕ້ອນຮັບແຂກມາທ່ຽວຊົມປະມານ 1,500 ເຖິງ 3,000 ເທື່ອຄົນ, ສ້າງວຽກເຮັດງານທຳໃຫ້ປະຊາຊົນໃນທ້ອງຖິ່ນ ແລະ ຊຸກຍູ້ການລົງທຶນໃນພາກບໍລິການ ແລະ ການທ່ອງທ່ຽວຢູ່ນະຄອນຫຼວງວຽງຈັນໃຫ້ມີໃບໜ້າໃໝ່.